ນີ້ກໍຄືການຕຳສິ້ນຕຳຫູກພີ່ນ້ອງເອີຍ. ສິ້ນງາມໆ ສິ້ນແນວໃດເຂົາເອີ້ນນີ້? ສິ້ນນັກ ສິ້ນມຸກ ສິ້ນມຸກ ສິ້ນຈົກນີ້ ສິ້ນຈົກ ສິ້ນຈົກເນາະ. ຂາຍຜືນໜຶ່ງລາຄາເທົ່າໃດອະ? ປະມານເທົ່າໃດ? 500,000 500,000 ກີບເພິ່ນຂາຍເນາະພີ່ນ້ອງ. ຈັກມື້ເຮັດເພື່ອຊິໄດ້ໜຶ່ງຜືນນີ້? 2 ອາທິດ. ປ້າ ພີ່ນ້ອງເອີຍ 2 ອາທິດ 14 ມື້ເພື່ອຊິໄດ້ໜຶ່ງຜືນ. ສິ້ນຝ້າຍຂອງເພິ່ນກະມີຫຼາຍສີພີ່ນ້ອງເອີຍ. ບໍ່ມີມີດຕັດ ມີແຕ່ກັດຈາກແຂ້ວເລີຍ. ເອົາໄວ້ດົງໃນລະເບີດຍ້ອນນັ້ນແຫຼະບໍ່? ລະເບີດຍ້ອນນັ້ນແຫຼະ. ປ້າ ພີ່ນ້ອງເອີຍ ເພິ່ນເຮັດນີ້ໄດ້ເຮືອນຫຼັງໜຶ່ງເລີຍ ເຮັດຍ້ອນຕຳສິ້ນນີ້. ຄັບ ທັກທາຍສະບາຍດີພໍ່ແມ່ພີ່ນ້ອງ. ມື້ນີ້ເຮົາກະຢູ່ທີ່ບ້ານອາເລົ່າເນາະ ບ້ານອາເລົ່າ ເມືອງນອງ ແຂວງສະຫວັນນະເຂດ. ຕອນນີ້ເຮົາກະຊິພາພີ່ນ້ອງໆມາຮັບຊົມນຳກັນວິຖີຊີວິດຊົນນະບົດຢູ່ບ້ານນີ້ເນາະພີ່ນ້ອງ. ແລ້ວກະມື້ນີ້ມີພິເສດອີກ ມີການຕຳຫູກຕຳສິ້ນພີ່ນ້ອງເອີຍ. ແຕ່ວ່າມັນແປກໆເດ້ ເພາະວ່າເປັນຜູ້ຊາຍເດ້. ທັງໝົດຜ່ານມາກໍມີແຕ່ຜູ້ຍິງ ແຕ່ດຽວນີ້ມີຜູ້ຊາຍກໍຕຳຫູກເນາະ. ມັນແປກອີ່ຫຼີພີ່ນ້ອງເອີຍ. ພາມາຮັບຊົມນຳກັນເລີຍພີ່ນ້ອງເອີຍ. ເອົ້າ ກ່ອນຮັບຊົມຢ່າລືມຝາກກົດຕິດຕາມແດ່ເດີພີ່ນ້ອງ. ສະບາຍດີ. ສະບາຍດີ. ນີ້ກໍຄືການຕຳສິ້ນຕຳຫູກພີ່ນ້ອງເອີຍ. ສິ້ນງາມໆ ສິ້ນແນວໃດເຂົາເອີ້ນນີ້? ສິ້ນນັກ ສິ້ນມຸກ ສິ້ນມຸກ ສິ້ນຈົກນີ້ ສິ້ນຈົກ ສິ້ນຈົກເນາະ. ຂາຍຜືນໜຶ່ງລາຄາເທົ່າໃດອະ? ປະມານເທົ່າໃດ? 500,000 500,000 ກີບເພິ່ນຂາຍເນາະພີ່ນ້ອງ. ຈັກມື້ເຮັດເພື່ອຊິໄດ້ໜຶ່ງຜືນນີ້? 2 ອາທິດ. ປ້າ ພີ່ນ້ອງເອີຍ 2 ອາທິດ 14 ມື້ເພື່ອຊິໄດ້ໜຶ່ງຜືນ. ມັນຍາກອີ່ຫຼີເນາະ ກໍຕ້ອງໃຊ້ເວລາ. ມາເບິ່ງເພິ່ນຕຳສິ້ນບັດນີ້. ສິ້ນຝ້າຍຂອງເພິ່ນກະມີຫຼາຍສີພີ່ນ້ອງເອີຍ. ບ່ອນຕຳສິ້ນກະປະມານນີ້. ເຮືອນເຈົ້າເອງບໍ່ນີ້ບໍ່? ເຮືອນດົງຢູ່ບໍ່ມື້ນີ້? ເອີ ດົງເຮັດບໍ່? ເຮືອນລາວເອງເນາະພີ່ນ້ອງເອີຍ. ບໍ່ມີມີດຕັດ ມີແຕ່ກັດຈາກແຂ້ວເລີຍ. ບໍ່ມີກັນໄກເລີຍເນາະ. 2 ອາທິດເພື່ອຊິໄດ້ໜຶ່ງຜືນພີ່ນ້ອງເອີຍ ຕ້ອງໃຊ້ເວລາດົນອີ່ຫຼີ. ຜືນໜຶ່ງເພິ່ນວ່າຂາຍມີແຕ່ຜືນ 500,000 ກີບ 500,000 ກີບປະມານ 600 ບາດນີ້ແຫຼະ ຖ້າເປັນເງິນໄທ. ບໍ່ ເທົ່າໃດກໍ ປະມານ 800 ບາດນີ້ 800 ປາຍ ບໍ່ຮອດພັນເນາະ 800 ປາຍນີ້. ນີ້ກັດຈາກແຂ້ວເລີຍ ໂຫດໆເລີຍ. ເອົາວຽກຕະເນາະ ເພິ່ນວ່າບໍ່ມີວຽກເຮັດ ແລ້ວກໍຕຳສິ້ນນີ້ແຫຼະ. ຊິກມາເຈີຕານີ້ຈັກປີເລີຍ? ແຕ່ ປະມານຈັກປີແລ້ວຕຳນີ້? ເບິ່ນເຈີເຊີງຕະປັດກມາ? ກວ່າແລ້ວ 4-5 ປີ ພີ່ນ້ອງເອີຍ. ແຕ່ກອບລະຈອງລະທັນເຮັດຕ່າງໆ. ໂອ້ ດົນອີ່ຫຼີນະ. ແຕ່ແມ່ນລຳໃຫ້ 12 ປີ. 12 ປີ. ບໍ່ ຕຳໃນ ແຕ່ບາງໜຶ່ງກໍໄວລຸ້ນມາ ຈະກໍເບິ່ງກໍກວຍຈະ ເຮັດຕານລະ ເຮັດເຕີກ່ອນ ເຮັດເບິ່ງກ່ອນ ບາດ ແຕ່ບາງທີບາງໂຄດລະເຮັດຕານ ຕານມາເຮັດຕານຕົວນີ້ຈຶ່ງຈະ ວ່າຕຳແຕ່ຍັງເປັນ ຍັງໜຸ່ມໆ ຍັງເປັນບ່າວສາວ ຍັງເປັນສາວບ່າວ. ເອົາໄວ້ດົງໃນລະເບີດຍ້ອນນັ້ນແຫຼະບໍ່? ລະເບີດຍ້ອນນັ້ນແຫຼະ. ປ້າ ພີ່ນ້ອງເອີຍ ເພິ່ນເຮັດນີ້ໄດ້ເຮືອນຫຼັງໜຶ່ງເລີຍ ເຮັດຍ້ອນຕຳສິ້ນນີ້. ກາປະວົງ ກາປະຊານ ນີ້ກໍຈອງໄປຈອງວົງກິນກັນນະ ບາດປະຊານໃຫ້ເຈາະດາຍຊິ. ເພິ່ນວ່າໄດ້ເຮືອນນີ້ ເງິນປະກອບຈາກການຂາຍມັນ ແລ້ວກະຂາຍສິ້ນ ພີ່ນ້ອງເອີຍ. ເພິ່ນເຮັດເປັນອາຊີບເລີຍໄດ໋ ເຮັດດົນອີ່ຫຼີ 10 ກວ່າປີ ຕັ້ງແຕ່ຍັງເປັນໄວລຸ້ນ ເພາະວ່າໃຈຂອງເພິ່ນມັກໃນດ້ານນີ້ເນາະ. ອັນນີ້ຕ່າງຫາກ ອັນນີ້ ລະຍະກະຕານນີ້. ເອົາ ພາມາເບິ່ງສິ້ນຕົວນີ້ອີກ ພີ່ນ້ອງເອີຍ ຂໍອະນຸຍາດເບິ່ງເດີ. ວ້າ ສິ້ນກໍງາມເລີຍນີ້ ເສັ້ນນະໂນດະນີ້ ເສັ້ນມຸກບໍ່? ເສັ້ນມຸກ ເສັ້ນຈົກ ຄັກອີ່ຫຼີ ພີ່ນ້ອງເອີຍ. ຜູ້ຊາຍເດ້ຕຳນີ້ ບໍ່ແມ່ນຜູ້ຍິງເດ້ ພີ່ນ້ອງເອີຍ. ເພິ່ນຜູ້ນີ້ແຫຼະເປັນຄົນຕຳ ເປັນຄົນທໍຜ້າເດ້. ນີ້ແຕ່ຍາວໃນນ້ຳແປດເຫັນຕາມລະ ຍາວເລີຍ ນີ້ອັນກະ ກ່ອນໄມ້ນີ້. ບາງເນາະ ກໍມາເຮັດຕາ ກໍມາເປຍຊຸກເຮັດຊາກດົງເຮັດ ມາກີ້ເຮັດຕາມລະ ຍາວໃນບາງແກດໆ ທາງ ຕັ້ງແຕ່ລູກເພິ່ນຍັງນ້ອຍ ແບບ 10 ກວ່າປີນະ. 14 ປີແລ້ວ ປັບມັກ. ເອົາ ສຳລັບຕອນນີ້ກະໄດ້ຖ່າຍເພິ່ນແລ້ວເນາະ. ເອົາ ຂອບໃຈເດີ. ຕອນນີ້ຊິພາມາເບິ່ງຜູ້ສາວໄທບ້ານນີ້ເນາະ ມາຖ່າຍຄລິບຕາມຊົນນະບົດນີ້ແຫຼະ ພີ່ນ້ອງເອີຍ. ຖ່າຍໄປໃນຊ່ອງ. ຍັງດົງໂດນບໍ່ລູກ? ນີ້ແຊັດເດາະເລີຍ. ເຂັນຝ້າຍເຂົາເອີ້ນ.